ບໍລິສັດສຸວະນີມະຫາຊົນ ເລັ່ງສະໜອງກະເບື້ອງມຸງຫຼັງຄາ ຊ່ວຍເຫຼືອຜູ້ປະສົບໄພພາຍຸໝາກເຫັບ ເຂດເມືອງສີໂຄດຕະບອງ ພ້ອມມອບນະໂຍບາຍລາຄາພິເສດ. ຈາກເຫດການພາຍຸໝາກເຫັບຕົກໜັກໃນເຂດເມືອງສີໂຄດຕະບອງ ທີ່ສ້າງຄວາມເສຍຫາຍເປັນວົງກວ້າງຕໍ່ເຮືອນຊານຂອງປະຊາຊົນ, ບໍລິສັດສຸວະນີໂຮມເຊັນເຕີມະຫາຊົນ ໄດ້ເລັ່ງສະໜອງວັດສະດຸກໍ່ສ້າງ, ໂດຍສະເພາະແມ່ນກະເບື້ອງມຸງຫຼັງຄາ ໃຫ້ແກ່ຜູ້ທີ່ໄດ້ຮັບຜົນກະທົບຢ່າງທັນການ. ເພື່ອແບ່ງເບົາພາລະຄ່າໃຊ້ຈ່າຍຂອງພໍ່ແມ່ປະຊາຊົນ, ທາງບໍລິສັດໄດ້ຈັດຕັ້ງນະໂຍບາຍພິເສດສຳລັບຜູ້ປະສົບໄພ, ໂດຍມີ ຫຼຸດລາຄາກະເບື້ອງມຸງຫຼັງຄາ ແລະ ວັດສະດຸທີ່ກ່ຽວຂ້ອງ ໃຫ້ແກ່ຄອບຄົວທີ່ຖືກຜົນກະທົບໃນເຂດເມືອງສີໂຄດຕະບອງ, ຈັດສັນລົດຂົນສົ່ງຊຸດພິເສດ ເພື່ອຈະສົ່ງສິນຄ້າໃຫ້ເຖິງໜ້າບ້ານຢ່າງວ່ອງໄວ, ເພື່ອໃຫ້ປະຊາຊົນສາມາດສ້ອມແຊມເຮືອນໄດ້ທັນກັບລະດູຝົນທີ່ກຳລັງມາເຖິງ. ມີເຈົ້າໜ້າທີ່ເຕັກນິກຄອຍໃຫ້ຄຳແນະນຳກ່ຽວກັບການເລືອກໃຊ້ວັດສະດຸທີ່ທົນທານຕໍ່ສະພາບອາກາດ. ທ່ານ ເວດສຸວັນ ເສັງວົງ ຜູ້ຈັດການສາຂາສີໄຄ ບໍລິສັດສຸວະນີໂຮມເຊັນເຕີມະຫາຊົນ ໃຫ້ສຳພາດຕໍ່ນັກຂ່າວໜັງສືພິມວຽງຈັນໃໝ່ວ່າ ເປັນໂອກາດດີທີ່ວ່າໄດ້ມາຮ່ວມໃນກອງປະຊຸມຄະນະເມືອງເນາະ ແລ້ວກະຄະນະນະຄອນຫຼວງ ກ່ຽວກັບບັນຫາຄວາມເດືອດຮ້ອນຕໍ່ກັບພາຍຸລູກເຫັບເນາະ ທີ່ວ່າໄດ້ພັດພາເຂົ້າມາເຮັດໃຫ້ພີ່ນ້ອງປະຊາຊົນເຂດເມືອງສີໂຄດເຮົານີ້ໄດ້ຮັບຄວາມເດືອດຮ້ອນເປັນວົງກວ້າງເນາະ ໂດຍສະເພາະບ້ານເຮືອນປະຊາຊົນປະເພດຫຼັງຄາເນາະ ກະເບື້ອງຕ່າງໆ ກະເຫັນໄດ້ວ່າຈາກການລາຍງານຂອງຄະນະເມືອງ ເພິ່ນກະເຫັນໄດ້ວ່າເກືອບ 5,000 ຫຼັງຄາເຮືອນເນາະ 4,000 ກວ່າຫັ້ນ ກະໄດ້ຮັບຄວາມເດືອດຮ້ອນໄປເນາະ. ສະນັ້ນແລ້ວ ໃນນາມບໍລິສັດສຸວະນີຂອງເຮົາເນາະ ກະຖືວ່າເປັນບໍລິສັດໜຶ່ງທີ່ວ່າເຂົາຮ້ອງວ່າສະໜອງກ່ຽວກັບວັດສະດຸກໍ່ສ້າງຕົບແຕ່ງພາຍໃນບ້ານຄົບວົງຈອນເນາະ ກະເຫັນໄດ້ຄວາມສຳຄັນກ່ຽວກັບການທີ່ວ່າຄວາມຕ້ອງການຮຽກຮ້ອງຕ່າງໆ ທີ່ວ່າທາງພີ່ນ້ອງປະຊາຊົນເພິ່ນເດືອດຮ້ອນຫັ້ນເນາະ ຕ້ອງການໄປຊື້ສິນຄ້າກັບຮ້ານເຮົາ. ອັນດັບແລກຮ້ານເຮົາເນາະ ກະຂໍກາຣັນຕີເລີຍວ່າ ໃນຊ່ວງນີ້ເນາະ ຈົນຮອດທ້າຍເດືອນນີ້ແມ່ນເຮົາບໍ່ມີການປັບລາຄາສິນຄ້າຂຶ້ນ ເປັນປະເພດຫຼັງຄາເນາະ ບໍ່ມີການປັບຂຶ້ນເນາະ ອັນນັ້ນເປັນເລື່ອງທີໜຶ່ງ. ເລື່ອງທີສອງກະຄື ຊື້ສິນຄ້ານຳເຮົາເນາະ ໃນຊ່ວງນີ້ສະເພາະຜູ້ທີ່ວ່າໄດ້ຮັບຜົນກະທົບເນາະ ສຳລັບພໍ່ແມ່ພີ່ນ້ອງນີ້ກະຖືວ່າເຮົາຈະມີສ່ວນຫຼຸດໃຫ້ 10 ເປີເຊັນເນາະ ຕັ້ງແຕ່ມື້ນີ້ຮອດ 31 ເດືອນນີ້ເນາະ ສ່ວນຫຼຸດ 10 ເປີເຊັນເນາະ. ແລະ ອັນເລື່ອງທີສາມກະຄື ຊ່ວງນີ້ສິນຄ້າເຮົາອາດຈະຂາດສະຕັອກໃນບາງລາຍການເນາະ ທາງເຮົາກະໄດ້ແກ້ໄຂໂດຍການທີ່ວ່າໂອນຈາກສີ່ສາຂານະຄອນຫຼວງມາໄວ້ສາຂາສີໄຄເນາະ ເພື່ອວ່າສະໜອງສິນຄ້າໃຫ້ກັບພໍ່ແມ່ປະຊາຊົນໃຫ້ພຽງພໍເນາະ. ແຕ່ວ່າກະເຫັນໄດ້ວ່າຄວາມຮຽກຮ້ອງຕ້ອງການຍັງຫຼາຍຢູ່ເນາະ ສະຕັອກເຮົາກະຖືວ່າບໍ່ພຽງພໍໃນຊ່ວງນີ້ ເປັນສິນຄ້າບາງລາຍການກະໄດ້ຂາດໄປເນາະ. ວິທີແກ້ໄຂເຮົາກະຄືໄດ້ໂອນມາຈາກສາຂາຕ່າງແຂວງເນາະ ມາຈາກສາຂາຕ່າງແຂວງເພື່ອວ່າໃຫ້ມີພຽງພໍເນາະ ແລະ ທີສອງມາກະຄືໄດ້ສັ່ງຊື້ພິເສດມາຈາກປະເທດເພື່ອນບ້ານເນາະ ກະຄືສັ່ງຜະລິດມາເປັນພິເສດເພື່ອໃຫ້ສະຕັອກພຽງພໍເນາະ. ສະນັ້ນແລ້ວ ສາມສີ່ເລື່ອງທີ່ວ່າບໍລິສັດເຮົາມີນະໂຍບາຍໄປນີ້ກະໃຫ້ຮັບປະກັນໄດ້ວ່າ ບໍລິສັດເຮົາຍັງຄຽງຂ້າງກັບພີ່ນ້ອງປະຊາຊົນໃນສ່ວນຕ່າງໆຢູ່ຕະຫຼອດເນາະ. ສະນັ້ນແລ້ວກະຝາກບໍລິສັດເຮົາໄວ້ ນະ ທີ່ນີ້ເນາະ ອັນໃດທີ່ວ່າອາດຈະເກີດການທີ່ວ່າສະໜອງເລື່ອງດ້ານການບໍລິການ ຫຼືວ່າສິນຄ້າບໍ່ພຽງພໍ ເຮົາກະຂໍໂທດຂໍອະໄພໃນເບື້ອງຕົ້ນເນາະ ເຮົາກະຈະປັບປຸງໃຫ້ດີຂຶ້ນໃນຕໍ່ໜ້າເນາະ. ສະນັ້ນແລ້ວກະຫວັງວ່າອ້າຍນ້ອງພໍ່ແມ່ປະຊາຊົນຫັ້ນຈະຜ່ານວິກິດນີ້ໄປນຳກັນເນາະ. ສຸວະນີຂໍເປັນກຳລັງໃຈໃຫ້ເນາະ ຂໍຂອບ ສຳລັບຄອບຄົວທີ່ໄດ້ຮັບຜົນກະທົບ ສາມາດຕິດຕໍ່ສອບຖາມຂໍ້ມູນ ຫຼື ສະແດງຫຼັກຖານ ເພື່ອຮັບສິດນະໂຍບາຍພິເສດໄດ້ ທີ່ສຸວະນີໂຮມເຊັນເຕີມະຫາຊົນ ສາຂາສີໄຄ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ.